ອົານ້ຳຕົວໃດ ສີໃດ ເຮົາຊິເຮັດໃຫ້ນີ້ ກິນໂລດເນາະ. ນີ້ລະພີ່ນ້ອງ ເຂົ້າມາຫຼິ້ນ ພໍດີວ່າມື້ນີ້ທາງອັນພໍ່ນ້ອງຕຸກເພິ່ນວ່າງ ເພິ່ນບໍ່ໄດ້ໄປເຮັດງານ ກໍເລີຍມານັ່ງຫຼິ້ນໂອ້ລົມນຳເພິ່ນ. ເອົາບາດນີ້ປ່ຽນກັນ ມັນຈໍ້ອັນດຽວເດ້ ເຮັດແນວໃດຊະເນາະ. ໝໍ້ກໍອັນດຽວ ຫວດກໍອັນດຽວ ອັນນີ້ກໍຕູບຢູ່ເນາະ. ເອົາແມ່ ກິນນ້ຳນະ ບໍ່ຈ່ອຍກິນເບິດປາໄດ໋ ເອົາແມ່. ໄປທາງໃດ? ຂ້າງນັ້ນລະ ໄປ ໃສ່ ຖ່າຍໃຫ້ເພິ່ນແດ່. ໄປບ່ອນໃດ? ອົງຕີນລະ ໃສ່ລູກ ແດງເນາະ. ເບິ່ງ ຢ່າພາວແມ່ ຢ່າພາວ ຢ່າພາວ ຂ້ອຍລ້າງຕີນໃຫ້ກ່ອນ. ຫຍັບມາອີ່ຫຼ້າ ມາບໍ່ນີ້ ຫຍັບມາ ຫຍັບມາ ໃຫ້ນັ່ງຍ້ອນແຂ້ງອອກມານີ້ ລ້າງຕີນໃຫ້ຊົນນະ. ອ່ະ ນັ່ງ ນັ່ງ ໃສ່ຂ້າງນີ້ບໍ່? ໃຫ້ລະຢຽບຂີ້ເຖົ້າມັນນະ ຖືບໍ່? ເອົາລ້າງຕີນໃຫ້ກ່ອນ. ມັນແດງນີ້ເດ້ ອົງຕີນ ເບື້ອງນັ້ນບໍ່? ຢຽບມັນລະໂດດອອກນະ. ຢຽບວ່າສອງເບື້ອງບໍ່? ເບື້ອງດຽວ. ໄປ ຂາລົດນີ້ ໄປ ຢ່າລົງເດີບັດນີ້ເດີ. ກວດຂີ້ເຫຍື້ອຈູດ ກວດທຳຄວາມສະອາດເນາະ. ແມ່ນ ກໍທຳຄວາມສະອາດ ເຮົາເລີຍ ກວດເຜົາອັນນັ້ນເຈົ້າ ເກັບຂະຫຍະເນາະ ຂະຫຍະ ຖົງຢາງຫຼາຍ ເກັບ. ອັນນີ້ດີ ດີ ດີ ລ້າງມືເຈົ້າບັດນີ້ ນັ້ນແຫຼະດື້ ຍ່າງຫຼາຍພໍບໍ່ໃສ່ເກີບແມ່ນ. ໂອ້ ຫຼົງ ມາດອກ ຂຶ້ນມາເລີຍດອກ ບໍ່ໄດ້ອັນນັ້ນບໍ່? ມັນຊິເຢັນລູກ. ຢຽບແລ້ວມັນໂດດດົງອອກຫັ້ນນະ. ຢ່າລົງເດີ ບັດນີ້ເດີ ແລ້ວກໍບອກໃຫ້ເຈົ້າຢູ່ເທິງລົດ. ເອົາ ພໍ່ໄປໃສກໍໄປຫັ້ນເນາະ. ແມ່ຄາວຽກເລີຍມານຳ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ປາດໂທ້ ແມ່ນເອົາຕຽງມາຕັ້ງບ້ານຮົ່ມນີ້ຄັກເນາະ ພໍ່ຈ້ອຍເນາະ. ຊື້ຕຽງມາ ມີເງິນໄປຊື້ເອົາຕຽງມານັ່ງ ພໍໄດ້ກິນເຂົ້າກິນນ້ຳເນາະ. ອັນນີ້ນັ່ງກິນເຂົ້າກິນນ້ຳຢູ່ນີ້ບໍ່ ເຈົ້າເຮັດ? ຮະ? ໂອ້ ເບິ່ງກ່ອນ ພື້ນຕຽງເພິ່ນ ມັນກໍແດດແລ້ວຕອນແລງເນາະ. ອັນນີ້ ອໍ ເບິ່ງກ່ອນ ຜ້າ ອັນນີ້ບໍ່ ຜ້າຈາຕານອ້ອຍ ພໍ່ຈ້ອຍ? ອ້າວ ປົກກະຕິມັນກໍຜ້າເງາະຈົບເຈືອແລ້ວຫວາ ຊິໄດ້ໄວ. ອັນນີ້ມັນບໍ່ແມ່ນຜ້າເງາະອັນນີ້ເນາະ ຜ້າທຳມະດາເນາະ. ມັນກໍບໍ່ແຊບແລ້ວ ກິນ. ແຕ່ມັນໄປຂຶ້ນນັ່ງນຳໄດ້ບໍ່ ຕຽງອັນນີ້ນະ? ໄດ້ ບໍ່ຫັກເນາະ. ໂອ້ ໂຕ ເບິ່ງຂ້ອຍຊິເງິນກິນນ້ຳຫວານກັນ ຢາກຂຶ້ນນຳອີກແລ້ວ ລູກກໍໄດ້ ໄປໃສກໍໄດ້. ເບິ່ງ ນັ່ງກິນນົມນີ້ ເອົ້າ ຢ່າຊົນພໍ່ ອີ່ມຈັ່ງໃດ ເບິ່ງພໍ່ຊິກິນນ້ຳນີ້ ຫຍັບມາພີ້ຊະ ພໍ່ຊິລົມກັບພໍ່ຈ້ອຍນີ້. ເບິ່ງຂ້ອຍເງິນໃຫ້ນ້ຳກິນກ່ອນເດີ ແລ້ວຈັ່ງກິນໃຫ້ມັນຊຸ່ມຄໍກັນ ຈັ່ງມີແຮງປາກແຮງເວົ້າ. ອີ່ຫຼ້າຊິກິນໃຊ່ປະ? ເພາະວ່າຊິເຢັນໃຫ້ພໍ່ຈ້ອຍໄດ໋. ໄດ້ກິນກ່ອນເດ້. ໂອ້ຍ ລູກກໍໄດ້. ນ້ຳແຂງເດ້ ນ້ຳແຂງ ນ້ຳກໍໄດ້. ເມຍເຈົ້າໄປທາງໃດ? ລາວໄປພຸ້ນບໍ່? ເຈົ້ານີ້ຊົງຊິມີຂອງດີ. ເອົາ ຂ້ອຍຊິວ່າຊິເວົ້າ ຮັ່ງກໍບໍ່ໄດ້ຮັ່ງເຈົ້ານະ. ເມຍເພິ່ນຢູ່ນຳບາດນີ້ ເມຍເພິ່ນບໍ່ງາມໄປຮ້ອຍເອົາ. ອັນນີ້ເວົ້າຂໍອະນຸຍາດນະ ຈະປັ່ນໄດ້ກວ່າ ບໍ່ມີ ຢ່າເວົ້ານາ ຕັ້ງຮັກກັນດ້ວຍໃຈເນາະ. ມາຢູ່ນຳເນາະ ລາວໄປຢູ່ຕູ້ຫັ້ນ. ແລ້ວຄອບຄົວທາງເມຍເຈົ້ານີ້ ເພິ່ນກະມີຖານະຢູ່ບໍ່? ເພິ່ນກໍມີ ມີຖານະຢູ່ເນາະ. ນາເພິ່ນກໍມີ ນາເພິ່ນກໍມີ. ອ້າຍນ້ອງເພິ່ນໄດ້ຫຼາຍບໍ່? ສາມສີ່ຄົນ. ລາວກໍຍັງເສຍສະຫຼະມາອັນ ຢູ່ນຳເຈົ້າເສີຍເນາະ. ເອົາ ຖາມອີ່ຫຼີ ພໍ່ຈ້ອຍ ຂ້ອຍຊິເວົ້າ ສົມມຸດວ່າເພິ່ນເອີ້ນຄ່າດອງຊະຈັກ 10 ລ້ານ ເຈົ້າຊິເຮັດແນວໃດ? ຮູ້ຈັກແນວເລີຍ. ຮູ້ຈັກແນວແລ້ວ. ເງິນຕອນນັ້ນ ຂາຍດິນ ຂາຍດິນບ່ອນດົງແນວ ເອົາມາເຮັດແຈກເບິດເນາະ. ຄັນເອົາເງິນສ່ວນນັ້ນມາແຕ່ງເມຍນີ້ ຄືບໍ່ຄືປານໃດເນາະ. ບໍ່ເຮັດເນາະ. ເຮົາກໍເຮັດແນວມັນຈຳເປັນເນາະ. ເວົ້າກັນປີໃດຊິແຕ່ງກັນນີ້ພໍ່ຈ້ອຍ? ວ່າມັນບໍ່ທັນໄດ້ມີ. ຍັງບໍ່ໄດ້ເວົ້າກັນບໍ່ດຽວນີ້? ເອົ້າ ຖ້າເຈົ້າຢູ່ນຳກັນ ຖ້າເຈົ້າເວົ້າກັນແບບໃດຊະ? ເວົ້າເມື່ອວັນໜຶ່ງເພິ່ນວ່າໃຫ້ພະຍາຍາມໃຫ້ມັນໄດ້ນະ ໄດ້ໝູກັບເງິນຂັນຂໍໃນບ້ານນະ. ພະຍາຍາມສ່ຳນັ້ນ. ຂັນຂໍແລ້ວຈັ່ງວ່າກັນ ເພິ່ນວ່າຄ່າດອງ. ສະແດງວ່າເພິ່ນກໍບໍ່ໄດ້ຮຽກຄ່າດົງຄ່າດອງ ຄ່າສິນສອດອີ່ຫຍັງມາກມາຍເນາະ. ເພິ່ນຕ້ອງການໝູໄປຈຳຮີດຈຳຄອງເພິ່ນຫັ້ນ. ແມ່ນ. ບ້ານເພິ່ນຫັ້ນແຫຼະ. ແມ່ນຫຍັງລະ ເພິ່ນເວົ້າວ່າເງິນຂັນຂໍ ເພິ່ນເວົ້າ. ມັນກໍງ່າຍແລ້ວຊະແບບນີ້ເນາະ. ເພິ່ນກະແບບວ່າ ຂໍອະນຸຍາດຖາມສ່ວນຕົວໜ້ອຍໄດ້ຢູ່ ກໍແບບວ່າທຳມະດາຢູ່ບໍ່? ບໍ່ໄດ້ຮ້າຍເຈົ້າບໍ່? ບໍ່. ເພິ່ນກະຮັກແພງລູກເຮົາຢູ່ເນາະ ຕາມທີ່ສັງເກດນະ ຂ້ອຍເຫັນນະ. ຮັກແພງຢູ່. ແຕ່ວ່າລາວນະບໍ່ມັກເຂົ້າກ້ອງເນາະ. ຄັນວ່າເພິ່ນເຂົ້າກ້ອງລາວປົບໂລດ ເຂົາບໍ່ມີວຽກເນາະ. ຄັນມີວຽກນີ້ລາວເຂົ້າຢູ່ ລາວກໍບໍ່ໄດ້ປະຕິເສດເນາະ. ໂອ້ ເວົ້າງ່າຍໆ ລາວເປັນຄົນບໍ່ຢາກອັນເວົ້າຫຼາຍ. ມາສັງເກດເບິ່ງນະ ຄືລາວເວົ້າແລ້ວໃນຄລິບ ໃນມຸມມອງວ່າ ຖ້າບໍ່ຈຳເປັນລາວບໍ່ຢາກອອກກ້ອງ ລາວວ່ານະ. ແຕ່ວ່າຢ້ານມັນມີແນວເວົ້າຜິດໄປແລ້ວມັນຊິຜິດກັນເນາະ. ບໍ່ມັກເວົ້ານະ. ຮະ? ຄົນແບບຄືແນວບໍ່ເວົ້າບໍ່ຫຍັງ. ຢູ່ບ້ານເພິ່ນກັນເດ້ ບໍ່ໄດ້ໄປຫຼິ້ນນຳໝູ່ນຳຫຍັງເດ້ ເຫັນໝູ່ນັ່ງຫຼິ້ນເປັນກຸ່ມ ໜີໂລດ. ເວົ້າງ່າຍລະ ເບິ່ງ ລາວບໍ່ມັກອັນສຸງສິງກັບຄົນ. ເວົ້າຈະນັ່ງຫຼິ້ນນຳໝູ່ ແລ້ວຈັກໜ້ອຍຜູ້ນັ້ນມາ ເພິ່ນເວົ້າພື້ນຜູ້ນັ້ນ ຈັກໜ້ອຍຜູ້ນີ້ມາ ເພິ່ນເວົ້າພື້ນຜູ້ນີ້ ແລ້ວ ພໍດີເຮັດໃຫ້ຜິດກັນເນາະ. ຈັກໜ້ອຍກໍຜິດກັນມາ ຈັກໜ້ອຍວ່າຜູ້ນັ້ນກໍໄດ້ຍິນ ຜູ້ນີ້ກໍໄດ້ຍິນ ລາວເວົ້າ. ສາເຫດທີ່ລາວບໍ່ຢາກສຸງສິງກັບໃຜ ຢາກຢູ່ແຕ່ກັບລາວຫັ້ນເນາະ. ສະບາຍດີເດີ. ສະບາຍດີ. ມາກິນນ້ຳຫວານບໍ່ວຽງ? ບໍ່ຈ້ອຍ ບໍ່ຈ້ອຍ ລາວຍ່າງໄປຊື້ ຫຼືລາວເຮັດຫຍັງ ຖາມລາວເບິ່ງດູ. ກິນ ກິນ ກິນ. ເຈົ້າກິນນຳບໍ່ເຈົ້າ? ຍັງມີຈອກດຽວ ເພິ່ນວ່າເຢັນກິນລູກເຮົາໄປຫວງຈອກນຳເບິ່ງເດີ ຂໍເອົານ້ຳຈອກມາເຢັນໃຫ້ເພິ່ນກ່ອນເດີ. ເພິ່ນກິນກ່ອນລະ. ແຂ້ວຫ້ຽນຄືເກັ່ງແທ້ ກິນອ້ອຍແຂ້ວຫ້ຽນນະ. ແຂ້ວຫ້ຽນຄືກິນອ້ອຍເກັ່ງແທ້ ຄົນແຂ້ວຫ້ຽນ. ລູກຂ້ອຍບໍ່ໄດ້ກິນໄດ້ອ້ອຍ ມັນກິນບໍ່ໄດ້ ບໍ່ມີແຂ້ວ. ອີນີ້ມັນມັກແຮງນະ. ຜູ້ລູກອອກໄປນັ່ງງານນະ ມັນຊິປິດຄອມເມັນນະ ນັ່ງງານນະ. ບໍ່ເປັນຫຍັງດອກ ມັນຢູ່ ເຮົາຢູ່ກັບຜູ້ໃຫຍ່ຢູ່. ກິນນ້ຳກ່ອນພີ່ນ້ອງເອີຍ ມີແຮງປາກ ມີແຮງເວົ້າກັນ. ໂອ້ ໃຜປູກໝາກຖົ່ວນີ້ ຫຼືໂຕເກົ່າບໍ່? ເກົ່າເຂົາປູກຖິ້ມໄວ້ແລ້ວມັນບໍ່ມີແນວມັນຂຶ້ນ ຫາແນວມາໃສ່ມັນຂຶ້ນ. ເອົານ້ຳຕົວໃດ ສີໃດ ເຮົາຊິເຢັນໃຫ້ນີ້. ສີໃດກໍໄດ້. ກິນໂລດເນາະ. ນີ້ລະພີ່ນ້ອງ ເຂົ້າມາຫຼິ້ນ ພໍດີວ່າມື້ນີ້ທາງອັນພໍ່ນ້ອງຕຸກເພິ່ນວ່າງ ເພິ່ນບໍ່ໄດ້ໄປເຮັດງານ ກໍເລີຍມານັ່ງຫຼິ້ນໂອ້ລົມນຳເພິ່ນ. ເອົາບາດນີ້ປ່ຽນກັນ ມັນເຈາະອັນດຽວເດ້ ເຮັດແນວໃດຊະເນາະ. ໝໍ້ກໍອັນດຽວ ຫວດກໍອັນດຽວ ອັນນີ້ກໍຕູບຢູ່ເນາະ. ເອົາແມ່ກິນນ້ຳນະ ບໍ່ຈ່ອຍກິນເບິດປາເດ້ ເອົາແມ່. ໂອ້ ມື້ນີ້ກິນນ້ຳ ສະບາຍດີເດີ. ຮະ ສະບາຍດີບໍ່ຈ່ອຍ. ບໍ່ຈ່ອຍຫາກໍມາແຕ່ໃສນີ້? ຫື? ມາແຕ່ໃສ? ມາແຕ່ນີ້ແລ້ວ. ຂ້ອຍກິນອ້ອຍເລີຍຂ້ອຍ. ເອີ ກິນ ກິນ ກິນ. ກິນບໍ່ ສິພັນໃຫ້ນີ້. ບໍ່ ເອົາໂລດ ຂ້ອຍບໍ່ປານໃດ. ລູກຂ້ອຍມັນແຫ້ງກິນນະ ຕ້ອຍ ຕ້ອຍ. ໃສຄືໄດ້ຍິນສຽງເມຍເຈົ້າ ເມຍເຈົ້າໄປໃສແລ້ວນີ້? ວ້າຍ ຫຼຸດມືຊ້ຳ. ອໍ ລາວຢູ່ພຸ້ນເນາະ. ນີ້ແຫຼະພີ່ນ້ອງເນາະ ທາງ ມາປ່ອຍໃຫ້ບ່າວຈ້ອຍສຳພາດບ່າວລຸງຈ້ອຍດີກວ່າ ໃຫ້ບ່າວຈ້ອຍສຳພາດລຸງຈ້ອຍ ສຳພາດບ່າວຈ້ອຍ. ເອີ ມື້ນີ້ຊິລົງໄປຫາລູກຢູ່ບໍ່ມື້ນີ້? ອັນນັ້ນບໍ່ສຳພາດນຳບ່າວຈ້ອຍ ແລງພຸ້ນ. ນີ້ເດ້ສຳພາດລາວກໍໄດ້ ຍັງຢູ່ເນາະ. ກິນບໍ່ອ້ອຍນີ້ ຊິອັນນີ້ ເຮົາລອງເລີຍນະ. ໂອ້ຍ ບໍ່ເອົາບໍ່ ໃຫ້ບ່າວຈ້ອຍຕົວນັ້ນເນາະ. ເອົາບ່າວຈ້ອຍ ກິນແລ້ວນະ. ໂອ້ຍ ຮ່ວມປັນ ມາ FC ກິນນຳກັນ ມີແຕ່ເມົາແຕ່ກິນອ້ອຍ. ນີ້ພີ່ນ້ອງເນາະ ທາງພໍ່ນ້ອງໂຊກກໍຢູ່ນີ້ກະ ຈົນກວ່າລູກຊິຫັນພຸ້ນແຫຼະເນາະ ຈັ່ງຊິໄດ້ໄປ. ເອີ ແຕ່ເພິ່ນກະຢູ່ນຳເຈົ້າກະອັນນັ້ນຢູ່ເນາະ ເຈົ້າກະທ່ຽວໄປຫາລາວຢູ່. ທ່ຽວໄປຢູ່. ທ່ຽວເວົ້າໄປຄຸຍຢູ່ເນາະ. ຫາຫຍັງໃຫ້ລູກກິນແຕ່ລະມື້? ມັນບໍ່ໄດ້ຫາ ວານນີ້ກໍໄປຕັດອ້ອຍ ມື້ນີ້ກໍບໍ່ໄດ້ໄປທາງໃດ. ບັດລູກຜົວເພິ່ນເນາະ ເປັນຄົນຫາ ຫຼືວ່າລາວກິນເຂົ້າກັບຫຍັງ? ເອີ ກິນຫຍັງ ທີ່ເຈົ້າລົງໄປ? ມື້ນີ້ຄືວ່າເຮັດຕົ້ມໄຂ່. ອໍ ຕົ້ມໄຂ່ກໍກິນ ຕົ້ມກິນ. ແມ່ນ. ອັນນັ້ນແຫຼະ ຊົດນ້ຳຊົດໃນ ເຮົາຍັງມີເຫື່ອມີແຮງໄວ້. ແມ່ນ. ກໍບອກລູກຫັ້ນແຫຼ້ວ ວ່າເຮົາບໍ່ກິນນ້ຳ ກິນແຕ່ຂອງແຫ້ງ ມັນກະນານເຊົາ ແຕ່ເຮົາກໍນານຫັນແຮງ. ກິນກະເບິ່ງແລ້ວເນາະ ລະວັງຫັ້ນແຫຼະວ່າ ໂຕໃດມັນຜິດ ໂຕໃດມັນຖືກ ກໍບອກລູກແລ້ວວ່າ. ບອກ ທ່ານບອກຢູ່. ບອກຢູ່ເນາະ. ບອກ. ຜົວເພິ່ນບໍ່ໄດ້ຢູ່ນຳກັນເດ້. ຜົວໄປເຮັດວຽກ. ອ້າວ ລາວຢູ່ກັບຜູ້ໃດ? ຢູ່ປູ່ກັບຍ່າ. ອໍ ປູ່ຍ່າກໍຢູ່ ແບບວ່າເພິ່ນກະຢູ່ໃນເຮືອນ ເພິ່ນບໍ່ໄດ້ໄປໃສບໍ່? ພໍແລ້ວ ເຈັບປາກແລ້ວ ພໍແລ້ວ ພໍ. ກໍດີຄືກັນ ຄັນວ່າຢູ່ກັບປູ່ກັບຍ່າ ຢ້ານວ່າປ່ອຍໃຫ້ນ້ອງເພິ່ນຢູ່ຜູ້ດຽວ ຢ້ານວ່າເວລາລູກໄຫ້ຢ່າງນັ້ນ ແມ່ຢາກປວດທ້ອງປວດຫຍັງຫັ້ນນະ ຊິຍາກ. ກໍຢູ່ຢູ່ ປູ່ຍ່າເພິ່ນຢູ່ຢູ່ແຫຼະ. ນີ້ກໍເອີ້ນໃຫ້ປູ່ຍ່າແລ້ວມາເບິ່ງ ເພາະວ່າເດັກນ້ອຍຢ້ານວ່າແມວຢ້ານຫຍັງຫັ້ນນະ ມັນຂວດເນາະ ເຮົາກໍບໍ່ຈັກຄືກັນເດ້ເຮີ້ຍ ຖືກປະໄວ້ ຫ້ວຍ ຈັກໄກຈັ່ງໃດ ເຮືອນມັນຕ່ຳ ກະກາງມຸ້ງຫຼືວ່າໃຫ້ຫຼານ ກາງມຸ້ງຢູ່ເນາະ. ແຕ່ວ່າເພິ່ນກະ ແມ່ເພິ່ນກະໃຫ້ດູດນົມເພິ່ນເອງບໍ່ ຫຼືວ່າໃສ່ເຕົ້າ? ດູດນົມເພິ່ນເອງ. ເອີ ກະບອກລູກຫັ້ນແຫຼະ ອາບນ້ຳອາບໃນໃຫ້ລູກກະສອນບອກຫັ້ນແຫຼະ ເພາະວ່າເຈົ້າກະຮູ້ຈັກແລ້ວຫວາ? ຮູ້ຈັກ. ຮູ້ຈັກເນາະ ກະເຄີຍບອກລູກຢູ່ແລ້ວຫວາ? ເຄີຍ. ເຄີຍບອກຢູ່ເນາະ. ດີແລ້ວ ສອນເອົາແລ້ວ ໂຕໃດມັນອັນນັ້ນກະຢາກໃຫ້ແຂງແຮງໄວ ກິນຫຍັງກະລະວັງຫັ້ນແຫຼະ ເປັນແມ່ໃໝ່ເດ້. ຫຼືເຮົາກິນຜິດກິນຫຍັງມາ ຫ້ວຍ ເຮົາບໍ່ຈັກແນວແກ້ ຕາຍຖິ້ມຊື່ໆເດ້ ແມ່ນບໍ່? ຕາຍຖິ້ມ. ຄືເຈົ້າເຄີຍເຫັນຫັ້ນແຫຼ້ວ ຜ່ານມາກະລູກທັນທີກະເບິ່ງບອກສອນເອົາ. ນີ້ແຫຼະພີ່ນ້ອງເອີຍເນາະ ທາງຄອບຄົວນ້ອງຈອຍ ຄັນວ່ານ້ອງດີປາດອອກນີ້ກະຊິໄປປຸບປັບໂລດ. ໄປເຮັດງານແຖວນີ້ແຫຼະ. ເອີ ເຮັດງານແຖວນີ້ກ່ອນ ພໍໄດ້ເງິນເນາະ ຊື້ຫັ້ນຊື້ນີ້ ຄັນບໍ່ຫາເງິນກະບໍ່ມີເງິນໄປອີກຄືເກົ່າ. ໄປແຕ່ລະເທື່ອນີ້ກະໄດ້ເກັບໄວ້ຢູ່ບໍ່ ເງິນຄຳບໍ່ໄດ້? ມັນກະເກັບກະບໍ່ພໍໄດ້. ເກັບມື້ນີ້ມື້ອື່ນໝົດເດ້. ແມ່ນ. ເພາະວ່າເຮົາຊື້ຫັ້ນຊື້ນີ້ເນາະ. ແມ່ນ. ຈັກໜ້ອຍບັດຊື້ພິກເກືອແປ້ງນົວ ຊື້ໂນ່ນຊື້ນີ້ ຊື້ແນວຢູ່ແນວກິນ ເພິ່ນເຮົາເມື່ອຍມາ ເຮົາບັດບໍ່ໄດ້ໄປຫຍັງເນາະ. ແມ່ນ. ຕື່ນເຊົ້າມາກໍຕ້ອງບຸກງານຕໍ່. ແມ່ນ ໄປເຮັດແຕ່ງານ. ຢູ່ຊື່ໆກໍບໍ່ໄດ້ເນາະ ຢູ່ຊື່ໆກໍບໍ່ເປັນ ຄືວ່າແຫຼະ ຕ້ອງໄປເຮັດການເຮັດງານ ເພາະວ່າທາງເມຍເຈົ້ານີ້ກະໄປນຳກັນເນາະ ຄັນໄປ. ແມ່ນ. ເອີ ເພິ່ນຢູ່ແບບນີ້ເພິ່ນບໍ່ຈົ່ມບໍ່ວ່າ ໂອ້ ຢາກໄປທຳງານເດ້ ຢາກຈັ່ງຊີ້ ເພິ່ນບໍ່ໄດ້ຈົ່ມບໍ່? ເອີ ກະເບິ່ງກ່ອນເນາະ ເບິ່ງສະຖານະການກ່ອນ. ກະຢູ່ແບບນີ້ກະພາລາວໄປໃສຢູ່ບໍ່ ແບບວ່າໄປຫຼິ້ນໝູ່ຄູ່ນີ້ ເຈົ້າຮູ້ຈັກຢູ່ບໍ່ແຖວບ້ານ? ຮູ້ຈັກຄົນຢູ່? ໄປແຕ່ຫຼິ້ນແຕ່ເຮືອນຜູ້ດຽວນັ້ນ. ເຮືອນໃຜຜູ້ດຽວ ເຮືອນ ນັ້ນ ເຂົາມີອັນນັ້ນນະ. ເອີ ໄປຫຼິ້ນນຳຄົນທີ່ຮູ້ຈັກຄົນດຽວເນາະ. ແມ່ນ. ຄົນອື່ນເຮົາກໍບໍ່ຈັກ ເຮົາກໍບໍ່ໄດ້ພາໄປ ຄືວ່າ ລາວກໍບໍ່ໄດ້ຄິດວ່າຢາກ ໂອ້ ຢູ່ເຫິງໄດ້ຫຍັງນັ້ນ ຢາກຊິຢາກເມືອ ລາວກໍບໍ່ໄດ້ເວົ້າຫຍັງບໍ່? ບໍ່ ບໍ່ໄດ້ເວົ້າ ບໍ່ໄດ້ເວົ້າ ບໍ່ໄດ້ຫຍັງຊື່. ຄຸຍກັນເນາະ ກິນແລ້ວກໍນອນ ມີວຽກມີງານກໍໄປເຮັດວຽກເຮັດງານຕໍ່ເນາະ. ມື້ອື່ນຊິໄປເຮັດວຽກບໍ່? ວ່າໄປຫັ້ນແຫຼະ. ພໍໄດ້ໄວ້ຊື້ເນາະ ໝູ່ມາກໍໄດ້ຊື້ ຄັນບໍ່ໄປກໍບໍ່ໄດ້ ໄປແຖວໃກ້ໆ. ນີ້ແຫຼະພີ່ນ້ອງເນາະ ນອນນີ້ເຈົ້ານອນໝົດຫ້ອງດຽວບໍ່ ຫຼືວ່ານອນປ່ຽນຫ້ອງນອນ? ນອນຫ້ອງດຽວ. ອໍ ຢ້ານວ່ານອນຫ້ອງນີ້ບໍ່ຄັກ ໄປນອນຫ້ອງນັ້ນ. ຂ້ອຍຄືນັ່ງຕາກແດດ. ນັ່ງໂລດນະ ບໍ່ຈ່ອຍ. ຂ້ອຍຊິບໍ່ສຸກ. ປ່ອຍໃຫ້ບໍ່ຈ່ອຍ ສຳພາດລຸງຈ່ອຍ. ມາພີ້ລູກ ຢ່າແຂ່ງໄດ້ຫຼານ ມາພີ້. ຈ່ອຍຕໍ່ຈ່ອຍຕ້ອງສຳພາດ. ແມ່ນ ຊິສຳພາດລາວນີ້ແຫຼະ. ຕ່າງຄົນຕ່າງບໍ່ຄ່ອຍປາກ ຂ້ອຍກໍບໍ່ປາກ ຍົກໃຫ້ເລີຍ. ຢ່າໄປບາຍໝໍ້ ຂ້ອຍປາກບໍ່ຄ່ອຍເວົ້າຄືກັບລາວນະ. ນຳລຸງຈ່ອຍ. ຕ່າງຄົນຕ່າງ ຊິຖືກຂີ້ດິນ ບໍ່ຄ່ອຍປາກແບບແຟໆເນາະ ບໍ່ຈ່ອຍເນາະ. ແມ່ນ. ຢູ່ກັບເມຍສອງຄົນ ແລ້ວກໍໄປທຳງານ ບໍ່ ເນາະ. ໄປນີ້ມາຄ່ຳບໍ່ ແຕ່ລະມື້ໄປເຮັດວຽກ? ຄ່ຳ ແຕ່ວານນີ້ 6 ໂມງປາຍມາວານ. ມືດ ເວົ້າງ່າຍໆຊະເນາະ. ມືດ. ມາແລ້ວກະໜຶ້ງເຂົ້າໜຶ້ງນ້ຳອີກບໍ່ ຫຼືວ່າ? ໜຶ້ງ ມາກໍໄດ້ໜຶ້ງເຂົ້າ. ແລ່ນໜຶ້ງເຂົ້າໜຶ້ງນ້ຳເນາະ ເຮັດຢູ່ເຮັດກິນ. ມາແລ້ວກະນ້ອງຕິກນ້ອງມິກນີ້ ເພິ່ນບໍ່ໄດ້ມາ ຢາກມານຳເຈົ້າບໍ່? ເພິ່ນກໍຢາກມາຢູ່. ເຈົ້າກໍຢາກມາຢູ່. ຂໍໂທດ. ມັນແດດບໍ່? ຢາກໃຫ້ ມັນແດດ ຫ້ອງໄວ້ ເຂົາກໍນ້ອງເຄີຍຢູ່ເນາະ. ເມື່ອກ່ອນຂ້ອຍເຂົ້າມານີ້ປະຈຳ ແຕ່ມີນ້ອງແຕ ນ້ອງຕຸກ ນ້ອງມິກເນາະ ບ່າວວຽງ. ແມ່ນ. ຕອນເພິ່ນຍັງນ້ອຍ ເຂົາວ່າເພິ່ນແລ່ນຮັບຢາກໄດ້ຂະໜົມຫັ້ນນະ ຕອນຫວ່າງໜຶ່ງນະ. ແຕ່ພໍເກີດເລື່ອງມາແລ້ວແຕກໂຄບາດນີ້ ໂອ້ຍ ແຍກກັນໄປເດ້. ແມ່ນ ໄປຄົນລະທິດລະທາງ. ຫວ່າງເຄີຍຢູ່ ບໍ່ໄດ້ຢູ່ບາດນະ. ມັນເປັນແບບນີ້ ຢູ່ແຕ່ເຊົ້າກໍແຍກໄປ. ເປັນແບບນີ້ ເປັນແບບນີ້ ວ້າເຈ ຢືດຢູ່ແລ້ວ. ເອົາມາວຽງນະ. ແຄ່ນີ້ແຫຼະ ແຕ່ວ່າມັນຫຍັງກໍດຽວນີ້ ອັນໜີ້ສິນມັນຫຍັງກໍບໍ່ໄດ້ມີແລ້ວເນາະ ພໍ່ຈ້ອຍ. ແຄ່ນີ້ແຫຼະ ວ່າໜີ້ສິນມັນຫຍັງກໍເພິ່ນກໍໃຊ້ເບິດຮຽບຮ້ອຍແລ້ວລະ ພີ່ນ້ອງເອີຍເນາະ. ຈັກແຕ່ຄຳວ່າມັນຊິມາໃໝ່ ອັນນັ້ນ ດຽວນີ້ກໍຄືວ່າບໍ່ໄດ້ມີໜີ້ມີຫຍັງແລ້ວ ແຕ່ວ່າຫາເງິນພໍໄດ້ໄວ້ຊື້ເຂົ້າຊື້ນ້ຳກິນ ລ້ຽງຊີວິດປະຈຳວັນໄປ. ໝານ້ອຍໄປນຳເຮືອນ ຄືເຫັນໝານ້ອຍ ໝາເພິ່ນນັ້ນແຫຼະລ້ຽງ ໝາເມຍເອົາມາ. ຄືວ່າຫາກະມາ ຄືມີຮອດໝານ້ອຍລ້ຽງ. ໝາເອົາມາແຕ່ພຸ້ນແຫຼະ ເອົາມາແຕ່ພຸ້ນເລີຍ. ແມ່ນ ມັກລ້ຽງເນາະ ລ້ຽງໝານ້ອຍມາຫຍັງ. ພາກັນກິນເຂົ້າແລ້ວ ເຂົ້າທ່ຽງມື້ນີ້. ຮະ? ຍັງກິນເຂົ້າເຊົ້າ ກິນ ກິນແຕ່ ເຂົ້າສວຍ ກິນແຕ່ເຂົ້າເຊົ້າ ເຂົ້າທ່ຽງນີ້ຍັງຢູ່. ໄດ້ຫຍັງກິນເຂົ້າທ່ຽງບາດ? ຍັງວ່າທັນໄດ້ຄັບ ຍັງບໍ່ໄດ້ວ່າຊິມີເມນູ. ຍັງ ປົກກະຕິຫາຫຍັງສູ່ເມຍກິນ? ເມຍບໍ່ຫາສູ່ກິນ ຄືເຈົ້າຫາສູ່ກິນ? ຕ່າງຄົນຕ່າງຫາເລີຍ. ຢ້ານວ່າ ກິນບໍ່ມາຕອນກິນ ກິນແລ້ວນ້ຳເປັບຊີນະ? ກິນແລ້ວ ກິນແລ້ວ. ເມຍບໍ່ຢາກກິນເປັບຊີບໍ່? ລາວບໍ່ຢາກບໍ່? ຫຼານຈະດື້ນະ ເປັນ ມີແຕ່ເພິ່ນ ເພິ່ນເນາະ ເອີ້ນເມຍກະ ບໍ່ຈັກຮອດຊື່ ບໍ່ຈັກຮອດຊື່ ຖາມເມຍເອີ້ນເພິ່ນຢ່າງດຽວ. ທາງສາວມຸດ ເອື້ອຍມຸດ ພໍ່ຈ້ອຍເອີ້ນສາວມຸດ ໄດ້ເມຍລຸ້ນນ້ອງແຫຼະ. ເຈົ້າອາຍຸ 50 ບໍ່ ເຈົ້າບ່າວ? 50 ເມຍບັດ 40 ປາຍ ລາວເວົ້າມັນ. ເຂົາໃຫຍ່ຂຶ້ນເດ້. ແກງຍອດອ້ອຍ ໄດ້ກິນຍອດອ້ອຍ ເຂົາແກງໂຕໃດຊະ? ໂຕອັນຕຳໆ ມັນບໍ່? ຢ່າມັນກໍຂີ້ດິນນະ ດິນນ້ຳມັນນະ ມັນຕິດດິນ ປັ້ນບໍ່ໄດ້ເດ້ບາດ. ມາ ຄັນມາມື້ອື່ນນີ້ບໍ່ພໍ້ເນາະ ມື້ອື່ນເນາະ ອາດຈະມີໂປຣແກຣມໄປເນາະ. ແມ່ນ ອາດຈະມີທາງໄປ ສຳພາດເລີຍເດີ ຂໍຈົບຄລິບກ່ອນ ເພາະວ່າທາງ ເອົາ ຊິໄດ້ຈົບຄລິບແລ້ວເດີ ບ່າວຈ້ອຍ. ອີຫຼ້າ ຢ່າປັ້ນອັນດິນນ້ຳມັນ ມັນຖືກຂີ້ດິນ ອີຫຼ້າຢຽບໄຟເດ້. ນີ້ ເຈັບແລ້ວເດ້ລູກຂ້ອຍບາດນີ້ ຢຽບໃສ່ນາງ. ໂອ້ຍ ລູກຂ້ອຍຢຽບໄຟ ໄຟບໍ່ໄດ້ມອດຊ້ຳ. ຢຽບບ່ອນໃດລູກ? ບໍ່ໄດ້ໂພງແຮງບໍ່? ບໍ່ ນ້ຳແດງ. ຮະ ເອົາມາ. ໂອ້ຍ ເກືອບເຈັບແລ້ວເດ້. ລູກຢຽບໄຟນະ ໄຟ ໄປເປັນ ໄຟຍັງບໍ່ໄດ້ມອດ. ແລ່ນໄປເປັນແມ່ບາດນີ້. ໄປຂຶ້ນລົດທະ. ຢຽບນີ້ນະ. ເອົາຢຽບ ບີບຢາສີຟັນນີ້ໄດ້ໃສ່ ມັນຈັ່ງບໍ່ໂພງ. ວ່າຢຽບຂີ້ເຖົ່າ ມັນລະໂດດອອກນະ. ເພາະວ່າດັງໄຟມາເຊົ້ານີ້. ໄປຂຶ້ນລົດນຳກໍໄດ້ເນາະ. ໄປ ອຸ້ຍ ນັ່ງຖະ ພໍຈຸດ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍຊິຈົບຄລິບສ່ຳນີ້ແຫຼະ. ລູກຢຽບໄຟມັນຊິໄຫ້ລະ ມັນມານຳແມ່ ແມ່ເພິ່ນຄາວຽກ ກໍເລີຍມາ. ຕາມພາສາເດັກນ້ອຍແຫຼະເນາະ. ມານີ້ບໍ່ຈ້ອຍ ນັ້ນນະ ອັນ ເພິ່ນໃສ່ນີ້ຢາສີຟັນໃຫ້ແລ້ວ ໃຫ້ ຂ້າງນັ້ນລະ ໃສ່ ທາໃຫ້ເພິ່ນນະ. ໃສ່ບ່ອນໃດ? ອົງຕີນລະ ໃສ່ລູກ ແດງເນາະ. ເບິ່ງ ຢ່າພາວໄໝ ຢ່າພາວ ຢ່າພາວ ຂ້ອຍລ້າງຕີນໃຫ້ກ່ອນ. ຫຍັບມາອີ່ຫຼ້າ ມາບໍ່ນີ້ ຫຍັບມາ ຫຍັບມາ ໃຫ້ນັ່ງຍ້ອນແຂ້ງອອກມານີ້ ລ້າງຕີນໃຫ້ຊົນນະ. ອ່ະ ນັ່ງ ນັ່ງ ໃສ່ຂ້າງນີ້ບໍ່? ໃຫ້ລະຢຽບຂີ້ເຖົ້າມັນນະ ຖືກບໍ່? ເອົາລ້າງຕີນໃຫ້ກ່ອນ. ຂາແຕກນີ້ເດ້ ອົງຕີນ ເບື້ອງນັ້ນບໍ່? ຢຽບມັນລະໂດດອອກນະ. ຢຽບວ່າສອງເບື້ອງບໍ່? ເບື້ອງດຽວ. ໄປ ຂາລົດນີ້ ໄປ ຢ່າລົງເດີບັດນີ້ເດີ. ກວດຂີ້ເຫຍື້ອ ຈູດ ກວດທຳຄວາມສະອາດເນາະ. ແມ່ນ ກວດທຳຄວາມສະອາດ. ລາວເລີຍ ຂ້ອຍເຜົາອັນນັ້ນມາເຊົ້າ ເກັບຂະຫຍະເນາະ ຂະຫຍະ ຖົງຢາງ ຖົງຢາງຫຼາຍ ເກັບ ດີ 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 ລ້າງມືເຈົ້າບັດນີ້ ນັ້ນແຫຼະດື້ ຍ່າງຫຼາຍພໍບໍ່ໃສ່ເກີບແມ່ນ ຫຼົງ ຫຼົງ ມາແລ້ວ ຂຶ້ນມາເລີຍ ແລ້ວບໍ່ໄດ້ອັນນັ້ນບໍ່ ມັນຊິເຢັນລູກ ຢຽບແລ້ວມັນໂດດດົງອອກຫັ້ນນະ ຢ່າລົງເດີ ບັດນີ້ເດີ ແລ້ວກໍບອກໃຫ້ເຈົ້າຢູ່ເທິງລົດ ເອົາ ພໍ່ໄປໃສກໍໄປຫັ້ນເນາະ ແມ່ຄາວຽກເລີຍມານຳ ນີ້ໄປຊ່ອຍງານບຸນ ເຈັບບໍ່ບາດນີ້ ໂອເຄ ບາດນີ້ຈົບຄລິບ.